ກ່ອນອື່ນກາບສະບາຍດີເນາະເພື່ອນໆ. ມື້ນີ້ເຮົາຊິພາມາເບິ່ງການເຮັດອາຫານຢູ່ທາງຄົວເຕົາຟັດເນາະ. ກ່ອນຊິໄປຮັບຊົມຮັບຟັງ ກໍຝາກກົດໄລ ກົດແຊ ກົດຕິດຕາມທາງຊ່ອງລູກຊາຍດຽວ ອຳຂຽວກວ່າໝູ່ແດ່ເດີເພື່ອນໆເນາະ. ເອົາ ມື້ນີ້ກໍມາຢູ່ເຕົາຟັດເນາະ. ປົກກະຕິກໍທາງຂ້ອຍກໍຊິໄດ້ຢູ່ເຕົາຍ່າງເນາະ, ເຕົາຍ່າງ ພວກເລັດຍ່າງ ພວກລາບ ພວກກ້ອຍ ອີ່ຫຍັງຕ່າງໆນີ້ເນາະ. ແຕ່ວ່າມື້ນີ້ພະນັກງານເຮົາບໍ່ພໍເນາະ ກໍເລີຍໄດ້ມາຊ່ອຍເພິ່ນຢູ່ທາງເຕົາຜັດເນາະ. ແຕ່ເກົ່າກໍເຄີຍຢູ່ເຕົາຜັດຫັ້ນແຫຼະເນາະ, ຍ້າຍໄປຍ້າຍມາເນາະ. ຕະກີ້ລະມີພະນັກງານ ກໍເລີຍຍ້າຍໄປຢູ່ເຕົາອັນຍ່າງ. ອັນນີ້ລະພະນັກງານບໍ່ພໍເນາະ, ບໍ່ມີຄົນເນາະ, ກໍເລີຍໄດ້ມາຢູ່ເຕົາຜັດ ຊຳຊາອັນພະນັກງານເພິ່ນຫາຄົນໄດ້ເນາະ. ທາງຄົວເຮົາລະແມ່ນພະນັກງານລາອອກສອງຄົນເນາະ, ຜູ້ຍິງກັບຜູ້ຊາຍ ສອງຜົວເມຍເນາະ. ແລ້ວບັດນີ້ລະເພິ່ນກໍເລີຍຂາດຄົນເນາະ. ທາງພະນັກງານເຮົາກໍໃນຄົວກໍມີໜ້ອຍ ກໍເລີຍໄດ້ແລ່ນຊ່ອຍກັນເນາະ. ບໍ່ວ່າເຕົາໃດກໍໄດ້ແລ່ນຊ່ອຍກັນເບິດ, ບໍ່ວ່າຊິເປັນເຕົາທອດ ເຕົາຍ່າງ ຕົ້ມຍຳ ທຳແກງ ອີ່ຫຍັງຕ່າງໆ ເຮົາກໍໄດ້ແລ່ນຊ່ອຍກັນເນາະ, ເພາະວ່າຈຳເປັນເນາະ. ເພື່ອເພິ່ນຊິຫາມາໄດ້ຈັກອີກດົນປານໃດ, ອັນນີ້ກໍເປັນທິດໜຶ່ງແລ້ວເນາະ, ຍັງຫາຄົນບໍ່ໄດ້ຢູ່ ກໍໄດ້ເມື່ອຍຕໍ່ໄປເນາະເພື່ອນໆ. ຈັ່ງໃດກໍຢ່າດອກ ສູ້ຕໍ່ໄປເນາະ, ຊີວິດຍັງບໍ່ຕາຍກໍຊິສູ້ຕໍ່ໄປແຫຼະ ເພື່ອເງິນເນາະ, ເພື່ອເງິນເພື່ອຄຳ ເພື່ອເອົາມາໃຫ້ລູກໃຫ້ເຕົ້າ ໃຫ້ພໍ່ໃຫ້ແມ່ໃຊ້ ອັນຢູ່ທາງບ້ານເຮົາ ກໍບໍ່ວ່າກັນ. ອົດເອົາເນາະ ເພິ່ນວ່າ. ໂທເມືອທາງແມ່ກໍບອກວ່າ ອົດເອົາເດີລູກເດີ. ຈັ່ງໃດກໍເຫັນ ໄດ້ຍິນຄຳນີ້ກໍຄິດວ່າ ເອົ້າ ຈັ່ງໃດກໍຈັ່ງໃດວະ ສູ້ຕາຍມາເຮົາວະ. ໂທມາຫາລູກກໍ ໂອ້ ເຫັນໜ້າລູກກໍຫຼັບຕາຢາບໆ ກໍອີ່ຕົນລູກ. ລູກກໍຂໍເງິນຊື້ເຂົ້າຕົ້ມຂະໜົມ. ຈັ່ງໃດລະ ເຮົາມາເຮັດວຽກງານຢູ່ບ້ານເພິ່ນກໍຈຳເປັນຕ້ອງໄດ້ອົດທົນ ເພື່ອຝາກເງິນມາໃຫ້ລູກໃຫ້ແມ່ໃຊ້ເນາະ. ເອົາ ມື້ນີ້ກໍ ນີ້ຄືເຫັນເນາະ ກໍໄດ້ຜັດຊາທະເລໄປເນາະ ກະທະໜຶ່ງແລ້ວ. ແລ້ວກໍຕໍ່ໄປກໍຊິມາເບິ່ງການຜັດຫຍັງ ກະເສດໄຟແດງ ໝູກອບກະເສດໄຟແດງເນາະ. ນີ້ ອັນນີ້ຄືຜັດຊາທະເລເນາະ ເຕັມໆຈານເລີຍເນາະ, ກິນແບບສວດໆເລີຍ. ກິນຢູ່ນີ້ບໍ່ພໍ ລູກຄ້າສັ່ງເມືອກັບບ້ານອີກເນາະ. ອັນນີ້ກໍຄືເມນູລາຍການຕໍ່ໄປກໍຄືກະເສດໄຟແດງໝູກອບ. ໃນການຜັດກະເສດນີ້ ຄືເຮົາຊິຕຽມເຄື່ອງໄວ້ ແລ້ວກະທາງຜູ້ເສື້ອສີສົ້ມນີ້ຊິທອດໝູກອບໃຫ້ເຮົາ. ອັນນັ້ນເຕົາທອດເນາະ ໝູ່ເພື່ອນ. ແລ້ວກະມັນຈະມີເຕົາທອດ ເຕົາຕົ້ມຍຳ ອີ່ຫຍັງຕ່າງໆ. ເສື້ອສີສົ້ມນະ ອັນນັ້ນລະເພິ່ນທອດໝູກອບມາໃຫ້ເຮົາແລ້ວ, ທາງເຮົາລະມີແຕ່ຕຽມຜັກກະເສດໄວ້. ແລ້ວກະເຄື່ອງປຸງກໍປຸງໃສ່ກັນເລີຍເນາະ, ປຸງໃສ່ຜັກໄປເລີຍ ເພາະວ່າໃນການຜັດ